ເອົາໂລດ ມາພາຍໜ້ອຍໜຶ່ງກໍໄດ້ແຫຼະ. ກະຝາກຝັງໄວ້ໜ້ອຍໜຶ່ງເນາະ ກະຄືນີ້ແຫຼະ ເຮືອນຊານລ້ານແປ້ນ ຫຼືວ່າອີ່ຫຍັງກໍຕາມແຕ່ເດີ ທີ່ຜູ້ໃຫຍ່ເພິ່ນ FC ຜູ້ເພິ່ນຊົດຊ່ອຍມາຫຼາຍ ກໍມີແຕ່ວ່າຢາກໃຫ້ເບິ່ງແຍງເອົາຫັ້ນແຫຼະ. ເພິ່ນໄດ້ຊົດໄດ້ຊ່ອຍເຮົາແຫຼະ ກະ ໂອ້ຍ ຖືວ່າສາທຸແຫຼະ. ເພິ່ນຊ່ອຍກໍຖືວ່າເປັນບຸນເຈົ້າຫັ້ນແຫຼະ ວ່າຊັ້ນຊະພີ່ນ້ອງ. ຫຼາຍເຄສທີ່ຜ່ານມາກໍຄືເຫັນນັ້ນແຫຼະ. ຮຽບຮ້ອຍ. ໂອ້ ມາຫຍັງເດ້ບາດນີ້ ໜຸ່ມຮູບຫຼໍ່ ອ້າຍໃຫຍ່ໃຈດີເຮົານີ້. ມາຢາມເບິ່ງບໍ່ ຫຼັງຈາກທີ່ຂຶ້ນເຮືອນໃໝ່ແລ້ວຕິ? ສະບາຍດີ ສະບາຍດີອ້າຍ ສະບາຍດີ. ໄດ້ລືມສາຍໄຟບໍ່? ເອົາສາຍໄຟມາເດີນເຮັດມື້ວານນີ້ເດ້. ເມື່ອຍັງຊິເປີດຕູ້ເພິ່ນວ່າ. ແລ້ວຕົວບໍ່ດີກໍເລີຍມາເກັບບາດນີ້. ແມ່ນ. ໂອເຄ ບໍ່ໄດ້ໄປເຮັດທາງໃດບໍ່ອ້າຍມື້ນີ້? ເຮັດຢູ່ແກ້ງຫຼວງ. ແກ້ງຫຼວງບໍ່? ໂອ້ ງານທີ່ຮັບໄວ້ຫັ້ນບໍ່? ໂອເຄ ໂອເຄເນາະ. ມາເອົາສາຍໄຟພີ່ນ້ອງເອີຍ ທາງອ້າຍລາວກໍໄດ້. ໄປ ພໍດີທາງບ່າວຕູນພີ່ນ້ອງເອີຍ ຈະຂຶ້ນໄປຫາທາງນ້ອງລ້ຽງກ່ອນເນາະ. ກໍຄືມື້ວານນີ້ທາງບ່າວຕູນກໍໄດ້ຂຶ້ນມາຮອດຊ່ວງຍາມແລງໆ ກໍວ່າຊິຍິນດີນຳເພິ່ນ. ແຕ່ວ່າຖາມທາງແມ່ຂອງນ້ອງເພິ່ນວ່າເຝົ້າໂຮງງານວ່າຊັ້ນເນາະ. ພໍດີທາງບ່າວຕູນກໍເລີຍໂຈະກ່ອນ ມາມື້ນີ້ລະຊິໄປຍິນດີຜູກແຂນກັນກັບອີ່ຫຼ້າເພິ່ນເນາະ. ເອົາ ກໍຍັງບໍ່ທັນໄດ້ເກັບ ກໍຍັງບໍ່ທັນໄດ້ອັນນັ້ນຢູ່ ຍັງບໍ່ທັນໄດ້ຮື້ ຢູ່ໃສລະພີ່ນ້ອງເອີຍ ມິດອິມຊິມຢູ່ບາດນີ້. ໂທ້. ເອົາ ພີ່ນ້ອງເອີຍ ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນ ບັນຍາກາດຢູ່ເທິງພີ້ກໍເຢັນດີນະ ເຢັນຄັກດີພີ່ນ້ອງເອີຍ ວິວມັນໄລ່ເນາະ ຄືວ່າຫັ້ນແຫຼະ. ເອົາ ຫຼັງຈາກທີ່ເພິ່ນຂຶ້ນນອນເຮືອນໃໝ່ ຜ່ານພົ້ນໄປເປັນຄືນແລກວ່າຊັ້ນຊະ. ບ່າວຕູນຊິໄປຖາມເບິ່ງກ່ອນ ເປັນຈັ່ງໃດແດ່ ໂຊກໝານຢູ່ບໍ່ ໃຫ້ໂຊກໃຫ້ລາບຢູ່ບໍ່ ຫຼືວ່າແນວໃດເນາະ. ແຕ່ເກົ່າເຮືອນໃໝ່ນີ້ມັກມີເດ້ ແຕ່ເກົ່າເນາະ. ໄປ ຂຶ້ນເບິ່ງນຳກັນ. ລ້ຽງເອີຍ ເຮັດຫຍັງ? ຂຶ້ນເຮືອນໃໝ່ ໄຕ່ເຮືອນງາມແລ້ວ ເປັນທີ່ຮຽບຮ້ອຍບາດນີ້. ແນ່ ຄັກກະດີບາດນີ້ເນາະເຮີ້ຍ. ໂອ້ ສາດນ້ຳມັນ ສີງາມແທ້ວະ ສີສາດນີ້. ເຮັດຫຍັງລະ? ຮະ? ປູສາດເຮືອນ. ຮະ? ອໍ ເພິ່ນກິນມື້ວານນີ້. ບໍ່ເປັນຫຍັງ ເກັບກ່ອນ ເກັບເອົາກ່ອນເທົ່ານັ້ນແຫຼະ. ເບິດຄືນບໍ່ມື້ຄືນນີ້? ບໍ່ໄດ້ກິນບໍ່? ຢ້ານວ່າກິນກັນ ກິນແຕ່ມື້ວານນີ້ເນາະ. ຫາຖົງຢາງນະມາໃສ່ນາງ. ໃສ່ນີ້ແຫຼະ. ຖົງຢາງມາເກັບໃສ່ນັ້ນ ຈັ່ງອັນນັ້ນແດ່. ມີບໍ່ຖົງຢາງໃຫຍ່ໆ? ໜ້າຈະມີ. ໂອ້ ເຫຼົ້າຍຸກໂປ້ລາວກໍເນາະເຮີ້ຍ. ຍັງເຫຼືອອັນນັ້ນຢູ່. ເບິ່ງ ເອົາຖົງຢາງເດີມາໃສ່ເດີ. ເຢັນເດ້ພີ່ນ້ອງເອີຍ. ໂອ້ ຄັກກະດີ ຍອມຮັບເດ້ ອາກາດ. ເຈົ້າກອງໄວ້ລະ ກອງໄວ້ເບິດແລ້ວ ເຈົ້າກໍຈຶ່ງຈູດບັດແຫຼະ. ຈູດແລ້ວ ມື້ວານນີ້ໄປຮັກສາແລ້ວ. ອໍ ອັນນີ້ໄໝ້ບໍ່ໂຕນີ້ນະ? ເປັນຫຍັງລະ ເຮົາກໍຈະຈູດອີກ ບໍ່ຍາກດອກ. ຊິເມື່ອຍນຳແດ່ໜ້ອຍໜຶ່ງ. ທ່ອນໄວ້ກ່ອນ. ພີ່ນ້ອງ ໃຫ້ນ້ອງເພິ່ນທຳຄວາມສະອາດກ່ອນຈັກໜ້ອຍ. ປັດອອກມາກ່ອນ. ຕົວນີ້ຫ້ອງພໍ່ກັບແມ່ ຕົວນີ້ເນາະ. ໂອເຄ ເອົານີ້ໄມ້ນີ້ລະ. ສະບາຍດີປ້າລຸງເດີ. ສະບາຍດີເດີ. ໂດຍ. ຕື່ນເຊົ້າມາລ້າງໜ້າລ້າງຕາ ແລ້ວກໍເຮັດວຽກ ຍາວເລີຍເນາະ. ໂດຍ. ດີແລ້ວ ດີແລ້ວ ຊ່ອຍໆກັນເນາະ. ປັດເອົາ ບໍລິວັດດູແລເອົາ ບາດນີ້ໄດ້ເຮືອນເປັນຂອງເຈົ້າຂອງແລ້ວ ຊ່ອຍກັນເບິ່ງ ຊ່ອຍກັນແຍງ. ຜູ້ໃຫຍ່ເພິ່ນຊົດຊ່ອຍໃຫ້ ກໍຖືວ່າຍົກເອົາລະ ຍົກເອົາ. ຍົກເອົາກ່ອນ. ຊ່ອຍກັນຮັກສາຫັ້ນແຫຼະ ຜູ້ໃຫຍ່ເພິ່ນເຮັດໃຫ້ແຫຼະ. ເລືອດອັນ ເລືອດໝູ. ຮະ ເກືອບ ເກືອບ. ມັນກໍບໍ່ຍອມດີກເນາະ ໝາກໍຂ້າງທາງກໍຊິວ່ານີ້ພີ່ນ້ອງເອີຍ. ເລືອດໝູ. ຮະ? ເລືອດໝູ. ເລືອດ? ເລືອດ ແບບວ່າເຂົາບໍ່ໃຫ້ເຮືອນເຮົາໂຄ້ງເດ້ ຊ່າງເປັນຄົນເຮັດເດ້. ຊ່າງອັນນັ້ນບອກວ່າ ຖ້າເຮືອນນີ້ບໍ່ໃຫ້ມັນໂຄ້ງ. ຖ້າເຮືອນບໍ່ໃຫ້ມັນຂວາງ. ແມ່ນ ຊ່າງເປັນຄົນເຮັດ ຢ້ານຂວາງນັ້ນເດ້ ຢ້ານຂວາງ ຢ້ານອີ່ຫຍັງບໍ່ຮູ້ຄືກັນ. ຊ່າງຜູ້ເພິ່ນເຮັດເຮືອນນີ້ບໍ່? ໂດຍ ຢ້ານເຮືອນນີ້ຂວາງ ແລ້ວເຮົາກໍອັນນັ້ນ. ຊ່າງວ່າແທ້ບັດນີ້ ເພິ່ນທາໃສ່ມື້ໃດນະ? ທາມື້ວານນີ້. ມື້ວານນີ້. ໂດຍ. ອ້າວ ໂຕກໍປັດລົງພຸ້ນເລີຍພຸ້ນ. ເອົາອັນນັ້ນອອກນະ ປັດອອກພຸ້ນເລີຍນັ້ນ. ນັ້ນແຫຼະ ເປົ່າລົງພຸ້ນເລີຍບາດນີ້. ນັ້ນ ງ່າຍແທ້ໆ. ຖົງຕີນຈະດີ ຖົງມືຈະດີແລ້ວ. ແມ່ນບໍ່? ແມ່ນ. ມັນຄືຄ້າງໄວ້ຢູ່ຫັ້ນບັດນີ້ ລືມບໍ່? ເຮົາເຮັດວຽກມື້ນັ້ນເດ້. ຊ່ອຍກັນເຮັດວຽກມື້ນັ້ນ. ປັດກ່ອນ ສະອາດສະອ້ານ ກໍໂອເຄລະບາດນີ້. ພັດຫ້ອງກ່ອນ. ຮະ? ເກັບໂລດລະ ເກັບໂລດ ບໍ່ເປັນຫຍັງ. ເກັບແຕ່ຂອບ. ຂ້ອຍວ່າຊິອັນນັ້ນເອົາໄວ້ຊົງເສື້ອຢູ່ຫ້ອງ. ບໍ່? ຢູ່ໃນຫັ້ນບໍ່? ແມ່ນ. ຈັກໜ້ອຍກໍຊິຊັກຊົງເສື້ອອີກ. ໂອ້ ຄັກອີ່ຫຼີຕູ້ນີ້ເນາະ ເຮີ້ຍເນາະ. ອັນນີ້ບໍ່ພໍ່ເຈົ້າອັນນັ້ນນະ? ໂດຍ. ເທົ່າໃດລາວຊື້ນີ້ນະ ຈັກລ້ານນີ້ເຮີ້ຍ? ໂອ້ໂຫ ງາມເນາະ. ໂດຍ. ຢາກໄດ້ມາໄວ້ຢູ່ເຮືອນເດ້ພີ່ນ້ອງເອີຍ ໄວ້ເປີດຍາມ ຍາມເຮົາອັນນັ້ນມີວຽກມີງານແລ້ວ ເຮົາກໍບໍ່ໄດ້ເສຍເງິນ ເຮົາຊິຊື້ເອງຂອງໂຕເຮົາເດ້. ສົງການບໍ່ເນາະ ຫຼືວ່າໂນ່ນນີ້ນັ້ນ ແບບປີໃໝ່ບໍ່ຈັ່ງຊີ້ນະ. ຄັກໃດ໋ພີ່ນ້ອງເອີຍເນາະ. ພໍ່ຂ້ອຍວ່າມື້ວານນີ້ເຂົາບໍ່ເປັນເປີດ ມັນກໍເລີຍ ມັນຊິເພໆໜຶ່ງບໍ່? ບໍ່? ຂ້ອຍໄດ້ຍິນພໍ່ຂ້ອຍວ່ານະ ເພແລ້ວ ຄົນອື່ນມີຫຼາຍຄົນບີບນະ. ໂອ້ ຄົນບໍ່ເປັນບີບນີ້ ມັນຫຼາຍຄົນ ມັນເພໜ້ອຍດຽວ ມັນບໍ່ໄດ້ເພເປີດໄດ້ ມັນຫັກອີ່ຫຍັງບໍ່ຮູ້. ມັນຫຼາຍຄົນຄືເວົ້າຫັ້ນແຫຼະ. ຄົນບໍ່ເປັນບີບນະເດ້ ເຂົາບີບໄປໂດຍທີ່ ແມ່ນ. ເບິ່ງ ຂະໜົມກໍໝົດ ຂ້ອຍຕື່ນມາແລ້ວຂ້ອຍບໍ່ເຫັນເລີຍນະບ່າວ ຍັງບໍ່ຮອດ ເບິ່ງຊະຊາຍໄປເລີຍ. ໃສ? ບໍ່ຮູ້ຮອດເລີຍວ່າໃຜໆຂຶ້ນມາເອົານີ້ ຂ້ອຍນອນນະ ກາງເວັນບໍ່ຈັກ ຂ້ອຍເຫັນຂະໜົມເຂົາກິນຊະຊາຍບ່ອນນີ້ນະ. ໂອ້ຍ ໄຂ່ກໍໝົດ. ໄຂ່ຈັກໜ່ວຍແຕ່ກ່ອນ? ກໍບໍ່ຮູ້ຄືກັນ. ບໍ່? ໃຈມີຜ້າຜູກແຂນບໍ່? ບໍ່ມີ ໝົດແລ້ວ. ຜ້າຜູກແຂນມາໄປ້ເລີຍ ລາວວ່າຊິ ຜູກແຂນ ໂຕນີ້ນະ ຂ້ອຍຊິເອົາໄວ້. ຜູກແຂນໃຫ້ມາ. ຜູກແຂນໂຕເກົ່າຂ້ອຍໄດ໋ ນີ້ຂ້ອຍເອົາໄວ້. ໂຕເກົ່າກໍໄດ້ ມາໂລດ ບໍ່ເປັນຫຍັງ ມາ ມາ ມາ. ມັນຂາດ. ໂຈມມານອກພີ້ກໍໄດ້ ມາຊັ້ນລະ ມາ. ໂຈມອອກມາກ່ອນ ມາ ດຽວລາວວ່າຊິອັນນັ້ນກ່ອນ ຜູກຄໍຕໍ່ແຂນໃຫ້ກ່ອນ. ໂຕນີ້ ໂຕນີ້ນະວະ. ຍິນດີຂຶ້ນເຮືອນໃໝ່ ໄປເຮືອນງາມນຳ ນັ້ນແຫຼະ. ໂອເຄ ຕັ້ງໄວ້ຫັ້ນກໍໄດ້ລະ ບໍ່ຍາກດອກ. ສູດປີກ ໂອເຄ. ບໍ່. ຮະ ເອົາໂລດ ມາຜາຍໜ້ອຍໜຶ່ງກໍໄດ້ແຫຼະ ແມ່ຜາຍຜູກແຂນເພິ່ນກໍໄດ້ ຄັກແນ່ເດເນາະ. ວ້າວ. ຫືມ ຄັກແນ່ເດ ເຈົ້າກໍຜາຍຜູກແຂນກະເກີນພຸ້ນລະ. ວິດຢູ່ບໍ່ແຂນເຈົ້ານະ? ກໍວິດ. ຮະ? ວິດ. ວິດຢູ່ບໍ່? ນີ້ ວິດນະ. ໄດ້ບໍ່? ໄດ້. ໂອເຄ. ສອງອັນເດີ ໄປຜູກແຂນບ່າວແດ່. ໂອ້ຍ ອັນດຽວກໍພໍແຫຼະ. ເອົາຜູກແຂນ ພໍໄດ້ຜູກກັນແຂນເຈົ້ານັ້ນກໍພໍ ບໍ່ຍາກດອກ. ຫຍັບປີກລະ ສູດປີກ ມຸມກ້ອງລະບ່າວບໍ່ໄດ້ ສູດໄປ ອັນນີ້ພາຂວັນ. ໂອເຄ ໂອເຄ ເອົາລົງກ່ອນ ໄມ້ກວາດນະ ບໍ່ງາມເດ້. ໂອເຄ ເອົາໄວ້ກ່ອນເນາະ. ມື້ວານນີ້ທາງລາວບ່າວມາຊ່ວງແລງໆ ໂລດ ອັນນັ້ນ ຖາມທາງແມ່ເຈົ້າວ່າ ໄປເຝົ້າໂຮງງານວ່າຊັ້ນ. ເຮົາໄປໂຮງງານ ລຸງໜວດຖ່າຍຄລິບ ເພາະວ່າໄດ້ຍິນສຽງດັງ. ລຸງໜວດຖ່າຍຄລິບນຳ. ເຫັນວ່າໄປເຝົ້າໂຮງງານແລ້ວວ່າຊັ້ນ ກໍເລີຍ ບ່າວຕູນມາຊ່ວງແລງໆ ແຫຼະ ກັບບ່າວບຸນ ວ່າສາລະວັນຂຶ້ນມາຮອດ ກໍເລີຍວ່າ ອ້າວ ບໍ່ເປັນຫຍັງ ວ່າມາຍິນດີຍ້ອນຫຼັງເອົາກໍໄດ້ວ່າເນາະ. ມາ ບາດນີ້ ອາດຈະບໍ່ໄດ້ຮ່ວມນຳຊ່ວງເຊົ້າເດີພີ່ນ້ອງເດີ. ມື້ວານນີ້ກໍໄດ້ຂຶ້ນເຮືອນໃໝ່ ໄຕ່ເຮືອນງາມ ເຮືອນນ້ອງລຽງເນາະ ກະມາຍ້ອນຫຼັງເອົາຊີ້ແຫຼະເນາະ. ມາໄຄກວ່າບໍ່ມາຢູ່ລະຫວາ. ໂດຍ. ເນາະ. ເອົາມາ. ພໍດີທາງບ່າວຕູນກໍຍາກອັນນີ້ແຫຼະພີ່ນ້ອງເອີຍ ຕັດເຂົ້າເຮັດວຽກຢູ່ໃນນານັ້ນແຫຼະ ກໍຍັງບໍ່ ແລ້ວບໍ່ ແລ້ວບໍ່ຕັດ. ຄ່ຳຊິແລ້ວກໍແລ້ວມື້ນີ້ ມັນບໍ່ໄຫວແລ້ວ ມັນເມື່ອຍ ເອົານ້ອງຊາຍມາຊ່ອຍເອົານຳ. ໂດຍ. ເຈັບປັດກະໂຕນີ້ພີ່ນ້ອງ ຊິວ່າແນວໃດເນາະ. ເອົາເນາະ ມື້ນີ້ກໍເປັນອີກມື້ໜຶ່ງ ພ້ອມກັບພາ ອັນນີ້ເພິ່ນເອີ້ນພາຂວັນບໍ່? ໂດຍ. ແຕ່ວ່າເອົາແບບລຽບງ່າຍເນາະ. ສິ້ນເທິງເຮົາກໍແບບນີ້. ມີຫຍັງນີ້ ແພ ສິ້ນ ແລ້ວກະ ເອົາເວົ້າງ່າຍໆ ກະສິ້ນຜືນແພວາ ຈຳຄືທາງບ້ານເຮົາກໍໄດ້ຫັ້ນນະພີ່ນ້ອງເນາະ. ອັນນີ້ສຸກແລ້ວບໍ່ເຮີ້ຍ? ສຸກແລ້ວ. ສຸກແລ້ວເນາະ. ໂອເຄ ເອົາກຳໄວ້ ໜັກຢູ່ລະຫວາ? ບໍ່ໜັກ. ມາ ບາດນີ້ລາວວ່າຊິຜູກຄໍຕໍ່ແຂນເອົາເດີ. ເອົາ ມື້ນີ້ກະບໍ່ວ່າຊະເນາະ ອັນນັ້ນ ມື້ວານນີ້ມັນຜ່ານໄປແລ້ວເນາະ. ມື້ນີ້ກະຕ້ອນຮັບອີກມື້ໜຶ່ງເນາະ. ໂດຍ. ເອົາ ມີແຕ່ວ່າລາວບ່າວມາຍິນດີນຳເດີ. ໂດຍ. ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າເດີ ລຽງເດີເນາະ. ກະມື້ນີ້ກະຂຶ້ນເຮືອນໃໝ່ໄຕ່ເຮືອນງາມວ່າຊັ້ນຊະເນາະ. ກະຂໍໃຫ້ທັງເຈົ້າ ແລະ ຄອບຄົວກະໃຫ້ຢູ່ເຢັນເປັນສຸກເນາະ. ເຮືອນຫຼັງນີ້ກະຢູ່ແລ້ວກະໃຫ້ມີແຕ່ເງິນແຕ່ທອງຫຼັ່ງໄຫຼເຂົ້າມາ ໃຫ້ນອນຫຼັບຝັນດີ ແລະ ໃຫ້ເປັນຮົ່ມໂພຮົ່ມໄຊຫັ້ນແຫຼະ ໃຫ້ທີ່ພັກອາໄສເນາະ. ມີແຕ່ວ່າໃຫ້ເບິ່ງແຍງບໍລິບັດຮັກສາເອົາເດີ ບັດນີ້ເດີ ຊ່ອຍກັນເບິ່ງແຍງເອົາ ຜູ້ໃຫຍ່ເພິ່ນຊົດຊ່ອຍແລ້ວ ຮັກສາເອົາດີໆ ບາດນີ້ເດີ ໃຫ້ມັນໝານແຫຼະ ເຮືອນຄ້ຳເຮືອນຄູນແລ້ວບາດນີ້ເດີ. ຖືກຫວຍລວຍເງິນ ໄດ້ໂຕໃດແລ້ວກະບອກລາວບ່າວນຳເດີ. ໂດຍ ໂດຍລະ ໂດຍ ໂດຍ. ເອົາ ຂອບໃຈຫຼາຍໆເນາະ. ຮະ? ຊິຜູກແຂນເອົາລາວບ່າວນີ້. ໂດຍ. ເອົາ ມາ ມາ ຜູກກໍຜູກກັນເອົາ. ໃຫ້ລາວບ່າວສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ບໍ່ວ່າລາວບ່າວຊິເຮັດການງານອີ່ຫຍັງ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ຍອດວິວລາວບ່າວປັງໆ. ໂອ້ຍ ເດີ ສາທຸ ສາທຸເນາະ. ມັນຄືບໍ່ໄດ້ລະຫວາ? ເອົາ ໄດ້ຢູ່ດອກ ແຂນລາວບ່າວໃຫຍ່ໂພດບໍ່? ເອົ້າ ມັນຄືບໍ່ໄດ້ຈັກເທື່ອລະຫວາ? ຮະ? ມັນບໍ່ຈັບ ບໍ່ຖືກສົດມັນດອກ. ສາທຸ ຄືກັນລະ ຄືກັນເນາະ. ເອົາ ມີແຕ່ກະຝາກຝັງໄວ້ໜ້ອຍໜຶ່ງເນາະ ກະຄືນີ້ແຫຼະ ເຮືອນຊານລານແປ້ນ ຫຼືວ່າອີ່ຫຍັງກໍຕາມແຕ່ເດີ ທີ່ຜູ້ໃຫຍ່ເພິ່ນ FC ຜູ້ເພິ່ນຊົດຊ່ອຍມາຫຼາຍ ກໍມີແຕ່ວ່າຢາກໃຫ້ເບິ່ງແຍງເອົາຫັ້ນແຫຼະ. ເພິ່ນໄດ້ຊົດໄດ້ຊ່ອຍເຮົາແຫຼະ ກໍ ໂອ້ຍ ຖືວ່າສາທຸແຫຼະ. ເພິ່ນຊ່ອຍກໍຖືວ່າເປັນບຸນເຈົ້າຫັ້ນແຫຼະ ວ່າຊັ້ນຊະ ເນາະ ພ້ອມຄອບຄົວຂອງເຈົ້າ ທີ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ. ເພາະວ່າເປັນຫຍັງຈຶ່ງເອີ້ນວ່າບຸນທີ່ພີ່ນ້ອງ ຫຼາຍເຄສທີ່ຜ່ານມາກໍຄືເຫັນນັ້ນແຫຼະ. ອ້າວ ຮຽບຮ້ອຍ. ໂອ້ຍ ລົມພັດພີ່ນ້ອງເອີຍ. ອ້າວ ຂາວ. ໂອ້ຍ ລົມພັດອັນພີ້ ສາດ ຫາແນວມາເຕັງໄວ້ລະໄປ. ລົມແຮງອີກແລ້ວ ເພິ່ນເວົ້າຢູ່ ບັນຍາກາດມັນດີ. ອັນນີ້ເຕັງໄວ້. ໂອ້ຍ ເກືອບຂາອັນກ້ອງບໍ່ຕູນຫັກພີ່ນ້ອງ ເກືອບໄມ້ບໍ່ຕູນຫັກ. ລົມມັນພັດແຮງ. ວ້າວ. ເຕັງໄວ້ກ່ອນ. ເຕັງໝ່ອງນີ້. ເຕັງສ່ວນມັນນີ້ກໍໄດ້. ໂອເຄ ນີ້ເອົາຕົວນີ້ເຕັງ. ໂອເຄ. ນັ້ນແຫຼະ ສາດນ້ຳມັນ. ມັນຍາກປູຊ້ຳ. ບໍ່ໄດ້ຈັ່ງປູອັນໃໝ່ກໍໄດ້ ບໍ່ເປັນຫຍັງດອກ. ໂອເຄ ນັ້ນແຫຼະ ທັບໄວ້ໂລດ. ເອົາ ໄດ້ລະບາດນີ້. ໂອເຄ ໂອ້ ກຳລັງຊິໄຫຼລື່ນພີ່ນ້ອງເອີຍ ຂັດຍ້ອນບາດນີ້ແລ້ວຈ້ອຍບາດນີ້. ເວົ້າຕໍ່ບໍ່ເປັນເລີຍບາດ ມັນເອີມນຳກ່ອງ ນຳມັນລົມພັດເມື່ອກີ້ນີ້ນະ. ເອີມເລີຍພີ່ນ້ອງເອີຍເນາະ. ເອົາ ມາຕໍ່ອີກຈັກໜ້ອຍໜຶ່ງເນາະ ກໍມີແຕ່ວ່ານີ້ແຫຼະ ກໍຢາກເວົ້າຮອດໃສເມື່ອກີ້ ເວົ້າຮອດເລື່ອງບຸນເນາະ. ບໍ່ ມາຕໍ່ໃໝ່ກ່ອນ. ເປັນຫຍັງຈຶ່ງວ່າບຸນທີ່ພີ່ນ້ອງເອີຍ ກໍຄືເຫັນທີ່ຜ່ານມານັ້ນແຫຼະ ກະໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນນີ້ແຫຼະເນາະ. ບາງເຂດ ບາງຄອບຄົວ ກະບໍ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນກະຫຼາຍຢູ່ແຫຼະ. ຢ່າງນີ້ແຫຼະ ກໍຈັ່ງເອີ້ນວ່າບຸນເຈົ້າກໍໄດ້ເນາະ. ກໍດີອົກດີໃຈນຳທີ່ຄວາມຝັນຂອງເຈົ້າກໍເປັນຈິງແລ້ວເນາະ. ໂດຍ. ກໍຖືວ່າໄດ້ຊົດຊ່ອຍເນາະ ເຖິງແມ້ວ່າ ແຕ່ວ່າບອກກ່ອນ ທາງບ່າວຕູນບໍ່ໄດ້ມີຮ່ວມສົມທົບນຳເພື່ອນນ້ອງລ້ຽງເພິ່ນຈັກກີບຈັກບາດໃດໆ ພີ່ນ້ອງເອີຍ. ກະຫຼັກໆເລີຍກະແມ່ນທາງອາຈານລາວເນາະ ຜູ້ໃຫຍ່ທາງອາຈານລາວກັບໃຜນຳແດ່ ທາງບ່າວບຸນວັນປ່າບໍ? ໂດຍ. ແລ້ວມີໃຜອີກແດ່ລະ? ບ່າວເພິ່ງນຳເນາະ ບ່າວເພິ່ງໄປສົມທົບທຳອິດ ແລກໆເລີຍເນາະ. ໂດຍ. ກະດີໃຈນຳພີ່ນ້ອງເອີຍ ສາມສີ່ຄົນເນາະ ທີ່ມີຊ່ອຍກັນເນາະ ຜູ້ໃຫຍ່ຫຼາຍໆທາງວ່າຊັ້ນຊະ ທີ່ໄດ້ຊົດຊ່ອຍມາກະຈົນເກີດແກ່ຜົນສຳເລັດ ຖືວ່າທຳຝັນໃຫ້ເປັນຈິງລະເນາະ. ກະມີແຕ່ວ່າເບິ່ງແຍງຮັກແພງເອົາບາດນີ້ ຊ່ອຍກັນເບິ່ງ ຊ່ອຍກັນຮັກສາແຫຼະເຮີ້ຍເນາະ ຢູ່ຈົນພຸ້ນແຫຼະ ເຊັ່ນລູກເຊັ່ນຫຼານໄປພຸ້ນແຫຼະ ເພື່ອຊິເພຊິພັງ ບໍ່ແມ່ນງ່າຍພີ່ນ້ອງເອີຍ. ຄືລຳພັງເຈົ້ານີ້ ໃຊ້ເວລາເຈົ້າວ່າຈັກປີຈັ່ງຊິໄດ້ ຖາມກ່ອນ ເຮືອນຫຼັງນີ້? ເຮືອນຫຍັງ? ເຮືອນຫຼັງນີ້ ຖ້າສົມມຸດວ່າເຈົ້າຫາລຳພັງເຈົ້າເອງນີ້ ປ້າ 100 ປີຊິຮອດກໍບໍ່ມີນະບ່າວ. ເຮົາຊື້ ເຮົາຫາເງິນໄດ້ ເຮົາກໍມີແຕ່ຊື້ຂອງກິນ ແລ້ວກໍຊື້ອາຫານ ມີຫຍັງຊື້ເຂົ້າ ເທົ່ານັ້ນມັນກໍບໍ່ມີແລ້ວນະບ່າວ. ແບບວ່າຊິພໍເກັບເຮັດເຮືອນເຮັດຊານນີ້ກໍຍາກເນາະ. ໂດຍ. ໄດ້ມາມັນກໍບໍ່ພໍຊິຫຼາຍ. ໂດຍ. ກໍຄືຮູ້ຫັ້ນແຫຼະພີ່ນ້ອງເອີຍ ເຮືອນຫຼັງໜຶ່ງກໍບໍ່ແມ່ນນ້ອຍໆ ເຮັດ ຄຳໄດ້ເຮັດແລ້ວກໍແນມເບິ່ງນີ້ ພວມທັນໄດ້ລົງມືເຮັດມືທຳນີ້ກໍວ່າແຕ່ມັນນ້ອຍ ບັດພໍເຮັດແລ້ວນີ້ກໍ ໂອ້ຍ ເວົ້າແຫຼະພີ່ນ້ອງເອີຍ ຕົວນີ້ກໍຂາດ ຕົວນັ້ນກໍຂາດ ຂອງມັນ ແນມວ່າແຕ່ມັນງ່າຍ ແຕ່ມັນບໍ່ງ່າຍເລີຍຫັ້ນນະ ກໍຊິວ່ານີ້. ເອົາ ມີແຕ່ວ່າ 3 ມື້ບໍ່ ເພິ່ນໃຫ້ຂຶ້ນ ອັນໃຫ້ເອົາອັນນີ້ໄວ້ 3 ມື້ ແລ້ວແມ່ນຈັ່ງເກັບບໍ່? ໂດຍ. ອັນນີ້ນະ ບໍ່ຮອດ 3 ມື້ ມື້ວານນີ້ກໍກິນແລ້ວ ຮຽບຮ້ອຍແລ້ວ. ຂ້ອຍບໍ່ຮູ້ເລີຍ ຂ້ອຍບອກແລ້ວ ທຳອິດນະ ຈິງໆ ກິນ ແລ້ວຂ້ອຍບອກວ່າ ບໍ່ຕ້ອງກິນ ບໍ່ຕ້ອງກິນ ເຂົາກໍເອົາກິນ ແລ້ວກໍຈະດີອີກ ຂ້ອຍບອກ ເຂົາກິນຢາ ແລ້ວມີຫຼາຍຄົນໄດ້ກິນ ແລ້ວເຂົາເຫັນຜູ້ໜຶ່ງກິນ ເຂົາກໍກິນໝົດ. ເຂົາກໍເອົາຂຶ້ນເອົາໝົດ. ຂ້ອຍເຈົ້າຂອງ ຂ້ອຍກິນມີແຕ່ອັນດຽວ ຂ້ອຍກິນມື້ເຊົ້ານີ້ເດ້ ຂ້ອຍເຫັນເຂົາກິນໝົດເດ້. ມີຫຍັງແດ່ໃສ່? ມີແຕ່ຂະໜົມນີ້ ຂະໜົມນີ້ ນີ້. ໝົດ. ເຫຼື້ອມໝາກກະແຕະ. ແມ່ນ. ມັນຍັງເຫຼືອຊ່ຳນີ້ຕິ? ໂດຍ ເຫຼືອສາມຫໍ່ ສອງຫໍ່. ນີ້ແຫຼະ ເອົາໄວ້ກ່ອນເນາະ ໃຫ້ຄົບ ນອນໃຫ້ຄົບສາມຄືນແລ້ວກໍຈັ່ງຄ່ອຍເກັບບາດແຫຼະ. ບໍ່ຍາກດອກ ເອົາໄວ້ໂລດ ພາຂວັນ. ສະໝໍນີ້ແທັກໜຶ່ງບໍ່? ນ້ຳນີ້? ແມ່ນ. ວາງໄວ້ ດຽວເອົາໄວ້ເທິງຫົວບ່ອນນອນ ເພາະວ່າຈັບເຈືອນອນເຮືອນໃໝ່ເມື່ອຄືນນີ້ ບໍ່ໄດ້ຝັນຫຍັງແດ່ບໍ່? ບໍ່ໄດ້ຝັນ ຝັນແຕ່ລືມ. ຮະ? ຫຼືວ່າເຮົາຝັນແຕ່ເຮົາລືມ? ຝັນແລ້ວລືມ. ຝັນຫຍັງ? ຄິດເບິ່ງຈັບເຈືອດູ. ເຮົາຄິດບໍ່ອອກ ເຮົາຈະຄິດບໍ່ອອກ. ເຮົາຝັນເຮົາລືມ ບາງທີເຮົາຈື່ ບາງທີເຮົາລືມນະ. ມື້ອື່ນອີກເຮົາຈະໄດ້ ຄັນຕອນແລງນີ້ເຮົາຊິຝັນໃຫ້ລາວ. ລາວ ເຮົາຊິຝັນໃຫ້ລາວຕອນແລງ. ຝັນໂລດ ເອົາເດັດໆເດີ. ສາມໂຕ ຫົກໂຕຕົງໆໂລດ. ຢ້ານວ່ານອນເຮືອນໃໝ່ ໄຕ່ເຮືອນງາມນີ້ກໍຢ້ານວ່າ ເພິ່ນເຈົ້າທີ່ເຈົ້າທາງເພິ່ນເນາະ ຜູ້ເພິ່ນປົກປັກຮັກສາຢູ່ໃນນີ້ແຫຼະ ຢ້ານວ່າເພິ່ນມາໃຫ້ໂຊກໃຫ້ລາບຊີ້ດອກ. ຍັງບໍ່ໄດ້ຝັນ. ຢ້ານວ່າມາບອກ ອະດີເດ້ພີ່ນ້ອງເອີຍ ເຮືອນໃໝ່ ຂຶ້ນເຮືອນໃໝ່ນີ້ ຕ້ອງມີແຫຼະ. ບໍ່ມີເດ້. ບໍ່ມີເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ນອນບໍ່ແລງຝັນເອົາໃໝ່. ໂດຍ. ເພື່ອວ່າອັນເພິ່ນອັນນັ້ນ ແລ້ວກະກະຊິບກັນແດ່. ໂດຍ. ບອກແດ່ຈັກ ເພື່ອ ໂຫ ຖືກ 400 ຕື້ 800 ຕື້ ຄືເພິ່ນນີ້ກະໂຢ ໄດ້ລົດຈັກຄັນໃໝ່ໂລດໄດ໋. ລົດອັນນັ້ນ. ຫື? ແມ່ນລົດຈັກນະບ່າວ. ລົດຫຍັງ? ນະບ່າວຊື້ລົດວີໂກ້ເລີຍ. ກໍຈັ່ງວ່າແຫຼະ ຄັນມັນຊິພໍ 16 ຕື້ຄືເພິ່ນນີ້ໂຢ ໄດ້ອີ່ຫຼີ. ໄດ້ແລ້ວ ນະບ່າວ ແຕ່ກ່ອນນະບ່າວມີບໍ່ລົດໃຫຍ່? ບໍ່ມີແຫຼະ. ສີດຳເລີຍ. ເຈົ້າເຫັນໃຜ? ລະບ່າວຍັງ ລະບ່າວຍັງບໍ່ເຄີຍມີລົດໃຫຍ່ຈັກເທື່ອ. ຄິດວ່ານະບ່າວມີລົດໃຫຍ່. ບໍ່ແຫຼະ ຍັງບໍ່ມີ. ນະບ່າວຫາກະເຮັດຄລິບບໍ່? ໂອ້ຍ 2 ປີປາຍແລ້ວ ລະບ່າວ 3 ປີແລ້ວປະຈັກ. ເຮັດມາແຕ່ດົນແລ້ວ ໄດ້ຊ່ອຍເຫຼືອພີ່ນ້ອງເພິ່ນກໍມາແຕ່ດົນເຕີບແລ້ວເນາະ. ມີແຕ່ວ່າເກັບໄວ້ລະເອີຍ ເອົາເຂົ້າໄປໄວ້ເດີ ໝ່ອງເກົ່າເດີ ໄປເກັບເຂົ້າໄປໄວ້ຊະບາດນີ້. ໂອເຄ ນັ້ນແຫຼະ ທຳຄວາມສະອາດເອົາ ຊິຮັກສານີ້. ເປີດແລ້ວກໍຢ່າລືມຄ້ຳເດີ ອັນນັ້ນນະເດີ. ໂດຍ ຕຸກຕາ. ໂອ້ ໄດ້ກະຕຸ້ນບໍ່ເຮີ້ຍນະ? ຕຸກກະຕຸ້ນ ກະຕຸ້ນມາແຕ່ໃສເນາະ? ອັນນັ້ນເຮົາສັບໝາກປຸ້ງເດ້ນະວະ. ສັບໝາກປຸ້ງ. ໂດຍ. ໂອເຄ ໄດ້ ເນາະ. ເຮັດຈັ່ງນີ້ກະຕຸ້ນຕົວນ້ອຍນະ. ຫື? ຄຳຕົວໃຫຍ່ຍັງພໍໄດ້ນອນກອດ ໂຕນ້ອຍໆໜຶ່ງ. ມັນໂຕນ້ອຍໆເນາະ. ໄດ້ຢູ່ດອກ. ສົມວ່າຜູ້ຍິງອີ່ຫຼີເນາະພີ່ນ້ອງ. ບໍ່ວ່າແຕ່ນ້ອຍນີ້ ບໍ່ວ່າແຕ່ຕອນໃຫຍ່. ອ້າວ ມັນຄືເປື້ອນ. ເພິ່ນມັກແຕ່ກະຕຸ້ນ ບໍ່ວ່າແຕ່ຢູ່ໃສ. ອ້າວ ນະບ່າວເຮົາມັກກະຕຸ້ນນະ. ພຸ້ນລະ ໄປວາງໄວ້ຢູ່ເທິງຫົວພຸ້ນບາດ. ນັ້ນ ນີ້ຂ້ອຍຈະວາງບ່ອນນີ້. ອ້າວ ໄດ້ບໍ່ລະ? ບໍ່ໄດ້ ບໍ່ໄດ້ ບໍ່ໄດ້ດອກ. ແມ່ນ ຄັນມັນມີອັນນັ້ນ ຕູ້ວາງ ຕູ້ເຮັດນ້ອຍໆ ຕູ້ມັນວາງນ້ອຍໆ ນະ. ນະ ພໍດີຕິ. ໂດຍ ແບບນີ້ຄືກັນ ແຕ່ມັນຕູ້ນະ ແບບນີ້ ຕູ້ນ້ອຍໆ ມັນຕູ້ນີ້ເຮັດຕູ້ກໍໃສ່ເຄື່ອງນະ. ນີ້ວ່າ ໂອ້ ອັນນີ້ຕູ້ ມີຕູ້ພັງຕົວນັ້ນແຫຼະອັນນີ້. ລຳຕັງຫວາຍຂຶ້ນໂລດແລ້ວຕົວນີ້. ມ່ວນໄດ້ແຫຼະ. ຄັກໂດຍເນາະ ວ່າແລ້ວກະ ຈັກລ້ານເດ້ລາວຊື້? ບໍ່ຮູ້ຄືກັນ. ປະມານ ໂອ້ ພັບລົງອີກ. ບໍ່ໄດ້ ພັບນ້ອຍໆ ມັນບໍ່ໄດ້ຕິ. ອ້າວ ມັນຄືບໍ່ໄດ້? ວ່າມັນຄ້ຳມາຈັກ ມີຕົວຄ້ຳມາຈັກ ຄ້ຳຝາພຸ້ນບໍ່? ນີ້ໆໆໆ ນີ້. ຕົວນັ້ນຍັງບໍ່ໄດ້ເກັບ ຖອດບໍ່ເປັນຊ້ຳບາດ. ເຈົ້າຊິເກັບບໍ່? ດຽວເບິ່ງ ມັນເປັນປັກໄປໄດ້ລະ ບ່າວຊິເບິ່ງໃຫ້ເບິ່ງ. ອັນນີ້ບໍ່? ເຂົາບີບນີ້ບໍ່? ເບິ່ງ ໂອ້ ອໍ ພີ້ມັນມີອັນນີ້ຢູ່ ມີອັນປັກ ເປັນປັກຊິໄປຄ້ອນບໍ່ຈັກ. ອໍ ພີ້ນະ ມັນມີຕົວກົດນີ້ນະ ດຶງໄປໂລໆເລນີ້ ປັກຂາດເດ້ນີ້ ນີ້ ເຫັນບໍ່? ຈັບໄວ້ດູ ຢ້ານນີ້ລະບໍ່ ພໍຄືວ່າດຶງອອກ ເພາະວ່າມັນເປັນປັກອັນນີ້ ເບິ່ງ ປະຕູນຊິເບິ່ງຕົວນີ້ກ່ອນ. ຈັບໄວ້ເດີ ລັອກ. ບໍ່ໄດ້ຕິ. ແຕ່ເກົ່າ ໂອ້ ນີ້ ແຕ່ເກົ່ານະ ມັນອັນນັ້ນໄດ້ເດ້. ອັນນີ້ລະພໍ່ຂ້ອຍ ມື້ວານນີ້ພໍ່ຂ້ອຍຢາກໄຫ້. ມັນເປັນແບບນີ້ແຫຼະ. ເບິ່ງຫາ ເຂົາ ໂທດ ສູດມາພີ້ເບິ່ງດູ ສູດມາພີ້ ລະວ່າ ເຂົາບໍ່ເປັນເຮັດເດ້ ເຂົາບີບທົ່ວທີບເດ້. ລັອກໄລ່ ລັອກມັນຫັກແລ້ວບໍ່ຈັກ. ໜ້າຈະຫັກແລ້ວ. ແຕ່ເກົ່າປົດອອກກົດເຂົ້າມັນບໍ່ໄດ້ຍາກນະ. ນີ້ມັນເປັນລັອກຂອງມັນຢູ່. ຢ້ານເອົາເຂົ້າຜິດທາງບໍ່ຈັກ ອັນນີ້ບໍ່? ເນາະ ເຂົາເອົາເຂົ້າຜິດທາງຕິ. ຄືບາງທີເຂົາກໍເຮັດແບບນີ້ນະເນາະ ລະວ່າເຂົາບໍ່ລັອກງ່າຍເນາະ. ເບິ່ງ ຫັ້ນລະວ່າ ເຂົາເຂົ້າຜິດທາງຕິ. ສົມມັນນີ້ ນີ້ ອັນນີ້ ແມ່ນ ເອີ ແບບນີ້ລະວ່າ ບັດດາເຮົາຊິເອົາອອກ ເຮົາກໍກົດຕົວນີ້ ນະ ນີ້ ເນາະ. ນີ້ເຂົາເອົາເຂົ້າຜິດທາງນີ້ແຫຼະ ພໍ່ຂ້ອຍຢາກໄຫ້ນະ. ໃຜເປັນຄົນຕໍ່? ຈັກໃຜນະ ຄົນອື່ນແຫຼະ ມີຫຼາຍຄົນ. ຄົນທີ່ມາຫຼິ້ນມື້ຄືນນີ້ ໝູ່ພໍ່ຂ້ອຍນະ ອັນນັ້ນບໍ່ແມ່ນໝູ່ນະ ເດັກນ້ອຍ ອັນນັ້ນ ເດັກນ້ອຍຊ່ຳອາຍຸ 15 16 ນີ້ ເຂົາມາຫຼິ້ນຢູ່ນີ້ ເຂົາມາກິນເບຍຢູ່ນີ້ນະ. ພໍ່ຂ້ອຍຢາກໄຫ້ ເຂົາບີບທົ່ວທີບ ເຂົາບໍ່ຮູ້ນະ. ພໍ່ຂ້ອຍຈົນຢາກໄຫ້ມື້ວານນີ້ນະ. ເອົາຊື້ມາບັກແພງເນາະ. ໝອກເລີຍນີ້ເນາະ. ນີ້ມັນເປີດໄດ້ຢູ່. ໄດ້ຈັ່ງໃດ ແຕ່ວ່າເພິ່ນວ່າຈະເກັບສາຍເກັບຫຍັງ. ອັນນີ້ເຂົາເຂົ້າທາງຜິດນີ້ ເອົາເຂົ້າຜິດນະບ່າວ. ມັນກໍອອກບໍ່ໄດ້ແຫຼະແບບນີ້ນະ ອອກບໍ່ໄດ້ ເຂົາເຂົ້າຜິດນະ. ມັນໄມ້ຮ້ອງເພງ. ນະບ່າວບໍ່ກ້າເຮັດເລີຍ ວ່າມັນສູດອອກອັນໜຶ່ງນະ ມັນອັນນີ້ພີ່ນ້ອງ. ພໍ່ຂ້ອຍວ່າເຮັດບໍ່ໄດ້ນະ. ເຈົ້າວ່າເອົາ ຄຳວ່າຫງາຍຕົວນີ້ຂຶ້ນມານະ ທາງນີ້ຂຶ້ນມາສຽບເຂົ້າເທິງນະ ຄືຕົວນີ້ ນີ້ ຕົວນີ້ ນີ້ ຄຳວ່າເອົາເຂົ້າຕຶກຮູນະນີ້ ເຮົາຊຸກເຂົ້າໄປນີ້ ເນາະ. ແລ້ວແມ່ນໝູນເຂົ້ານີ້ລັອກນີ້. ເວລາເຮົາຊິປົດອອກ ເຮົາກໍດັນຕົວນີ້ມາ ດັນຕົວນີ້ມາ ແລ້ວກໍໝູນອອກ ອອກໂລດ. ອັນນີ້ນະ ມັນບໍ່ຖືກ ເຂົາສຽບໄປທົ່ວທີບນະ. ນະ ໄລ່ມັນກໍບໍ່ໄດ້ລັອກຕົວນີ້ເນາະ ແຕ່ວ່າມັນຄືແໜ້ນແທ້. ມັນແໜ້ນແລ້ວມັນບໍ່ຖືກກັບຮູມັນ. ນີ້ຄາງຕົວນີ້ເດ້ນະວ່າ ນີ້ຕົວນີ້ຄາງຖືກ ບໍ່ແມ່ນມັນຮູມັນນີ້ເດ້. ມັນຄາງເນາະ. ແມ່ນ ນີ້ມັນກໍຊິຫັກເນາະ ຄັນເຮົາອັນນັ້ນເນາະ. ລະບ່າວບໍ່ກ້າເຮັດ ຢ້ານມັນຫັກຂອງພໍ່ເຈົ້າ. ຂ້ອຍກໍບໍ່ກ້າຄືກັນແຫຼະ. ເອົາ ແລ້ວຈັ່ງຄ່ອຍເບິ່ງກັນເນາະ ອີກຮອບໜຶ່ງເດີ ຊັ້ນລະເດີ. ໂດຍ. ໂອເຄ ຊັ້ນໄປ ຢູ່ດີມີແຮງທັງລະບ່າວລາລະບັດນີ້. ໂດຍ ເອົາ ມີແຕ່ໃຫ້ນ້ອງເພິ່ນນັ້ນທຳຄວາມສະອາດດູແລ ບົວລະບັດຮັກສາເອົາ ພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນຂຶ້ນເຮືອນໃໝ່ແລ້ວ ຄືນແລກວ່າຊັ້ນຊະ ຝັນຢູ່ແຕ່ຈຳບໍ່ໄດ້ວ່າຊັ້ນ. ໂອເຄ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ໂຊກໝານລ່ຳລວຍ. ສຳລັບຄລິບນີ້ບໍ່ຕູດລາແລ້ວເດີ ພີ່ນ້ອງເດີ ສະບາຍດີເດີ.